ຫຼືວ່າຕັດສຳພາດ. ໂຕອ່ອນຖືກກັບດັກນີ້. ໂອ້ ຄັບ ນີ້ເຂົາເຈົ້າມາແຕ່ຫ້ວຍ. ຕອນນີ້ກໍມາຮອດ ຫຼືວ່າບໍ່ໃຫ້ມັນຍາກ ເອົາຍັດໃສ່ກະພາ. ເອົາ ທັກທາຍສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວປອກ. ສຳລັບມື້ນີ້ບ່າວປອກກະຊິອອກໄປຂຸດມັນ ຫຼືວ່າເອົາແຄມໄປນຳ ເນື່ອງຈາກທີ່ບ່າວປອກດົນນານແລ້ວບໍ່ໄດ້ເຮັດຄລິບ ເນື່ອງຈາກບ່າວປອກໄປເຮັດງານ ເຮັດງານຢູ່ໃນເມືອງ. ແລ້ວກະມື້ນີ້ກະຊິມາເປີດຊ່ອງອີກ ເພື່ອໃຫ້ FC ທຸກຄົນເຂົ້າເບິ່ງຕະຫຼອດໄປ. ເຮົາຈະພະຍາຍາມທຳຄລິບຕະຫຼອດທຸກວັນ ຫຼືວ່າທຸກມື້ ມີແຕ່ທຸກຄົນຕິດຕາມເບິ່ງ. ເອື້ອຍຜູ້ນີ້ກະມາຈາກແຄມແລ້ວ ແຕ່ວ່າເຮົາກຳລັງໄປ. ໂອ້ ໄດ້ຫຼາຍເນາະແຄມ. ຫຼາຍ. ໂອ້ ນີ້ ເຕັມກະພາເພິ່ນໄດ້. ໂອ້ ເຖິງເອົາເມືອໄມ້ ຊິເຮັດຫຍັງໄມ້ໂຕນັ້ນ? ໄມ້ຮົ້ວ. ໂອ້ ເພິ່ນຊິເຮັດຮົ້ວເນາະ. ເອົາ ຄ່ອຍເມືອ ຄ່ອຍເມືອ. ພຸ້ນ ຢູ່ລຸ່ມບ້ານເຮົາ. ນີ້ ອຸປະກອນຂອງເຮົາກໍຈະມີພ້າດວງດຽວ ແລ້ວກະສົບມືເນາະ. ນີ້ ສົບມືເກົ່າແລ້ວ ເອົາມາຈາກເຮັດງານ. ເຮົາໄປເອົາແຄມກໍຄືໄປຄົນດຽວເນາະທຸກຄົນ. ນີ້ ນີ້ ໄຮ່ຊາວບ້ານ ໄຮ່ປີນີ້. ໂອ້ ສ່ວນຢູ່ເທິງຈະມີຖຽງ ເຂົາເຈົ້າເຮັດຖຽງຍາວເນາະ. ໂອ້ ພາກນັ້ນແຫຼະ ຫ້ວຍລະແງເນາະ ພາກທີ່ເຮົາຊີ້ໃຫ້ທຸກຄົນເບິ່ງ. ໂອ້ ແລະກາຍໄປຫັ້ນກໍຈະມີບ້ານໜຶ່ງອີກ ຊື່ບ້ານຂອງເຂົາກໍຄືບ້ານອາໂລດ. ຫຼາຍບ້ານ ຂ້າມໄປພຸ້ນອີກ ກາຍບ້ານເຮົາອີກ. ພຸ້ນ ບ້ານເຂົາກໍຄືກັນກັບບ້ານເຮົາ ພູສູງຂະໜາດ. ນີ້ແຫຼະທາງເຂົາເຮັດ. ໃກ້ຊິຮອດປ່າແປກ. ຕອນນີ້ກໍມາຮອດແຄມແລ້ວນີ້ ເຮົາຈະກຽມຕັດເນາະ. ແຄມໃຫຍ່ຂະໜາດເນາະທຸກຄົນ ໃຫຍ່ງາມ ໃບຂອງມັນງົດຂຽວເນາະ. ນີ້ ເບິ່ງຂອງມັນ ກຳລັງກຽມໃສ່ສົບມືເນາະ ເພື່ອປ້ອງກັນບໍ່ໃຫ້ມັນບາດມືຂອງເຮົາ. ສົບມືສອງສີ. ໃສ່ສອງອັນເລີຍ ຕົວນີ້ບໍ່ຮອດນີ້ຊ້ຳ. າແບບນີ້ກໍຄື ປາດ ທຸກຄົນ ຂົນນົກ ເຮົາກໍບໍ່ຮູ້ວ່ານົກອີ່ຫຍັງເຂົ້າໄດ້ນີ້ ສົງໄສພວກເຈົ້າຂອງໄຮ່ທາງນີ້ເນາະ ເຂົາເຈົ້າໄປ ປາດ ສຽງນົກເນາະທຸກຄົນ ໂອ້ ນົກນ້ອຍ ບ່າວປອກຈົນຕົກໃຈ ມີຫຼາຍພຸ້ນ ໂອ້ ມັນກິນໝາກໄມ້ເນາະທຸກຄົນ ໂອ້ ພຸ້ນ ໂອ້ ນົກໂຕນັ້ນນີ້ ແຖວບ້ານເຮົາ ເວລາເຮົາໄປປ່າໄປດົງ ບາງຄັ້ງກະບໍ່ມີຄົນຊື້ ບາງທີແຄມຂອງເຮົາ ບາງມື້ກະເຮົາຈະບໍ່ໄດ້ແຄມ ບາງທີແຖວໄຮ່ເຂົາເຈົ້າຈະບໍ່ມີ ເພາະວ່າສຽງນົກໂຕນັ້ນຮ້ອງ ເປັນແບບສຽງຄະລຳ ຄະລຳຂອງບ້ານເຮົາ ຫຼືວ່າເຮົາເຈັບເຮົາເປັນກະແມ່ນສຽງນົກໂຕນັ້ນແຫຼະຮ້ອງ. ໂອ້ ຖືວ່າບ່າວປອກໄປບໍ່ໂຊກບໍ່ໝານ ຫຼືວ່າບໍ່ໄດ້ແຄມ. ພຸ້ນ ນົກ. ໂອ້ ຕອນນີ້ກໍມາຮອດໄຮ່ເຂົາເຈົ້າແລ້ວນີ້. ໂອ້ ພຸ້ນ ນົກ ປາດ ບັນຍາກາດສວຍງາມ. ນີ້ແຄມ ໃຫ້ທຸກຄົນເບິ່ງ ດຽວເຮົາເລາະຕັດຕາມແຄມໄຮ່ເຂົາເຈົ້າ. ຕັດເບິດເລີຍຕົວນີ້ ເອົາແຕ່ຕົວໃຫຍ່. ຕົວນ້ອຍນີ້ເວລາເຮົາປິດມັນຍາກ. ແລ້ວຕັດແບບນີ້ ຕັດເອົາພຽງອັນນີ້ເນາະ. ນີ້ ແຄມແຖວກາງໄຮ່ເນາະ ນີ້ ບໍ່ມີຄົນຈັບກ້ອງ ພຸ້ນ. ຕົ້ນຂອງມັນງາມ ແຕ່ວ່າບໍ່ຄ່ອຍໃຫຍ່ປານໃດ. ປີໜ້ານີ້ອາດຈະໃຫຍ່ແນ່ນອນ. ແບບນີ້ນີ້ເຮົາຈະເອົາດ້ວຍມື ບໍ່ຕ້ອງເອົາດ້ວຍມີດ. ໃຊ້ມືເອົາໄວກວ່າ. ນີ້ ເພາະວ່າແຄມມັນນ້ອຍເນາະ ບໍ່ໄດ້ໃຫຍ່. ຖ້າວ່າຮາກຂອງມັນຍາວ ເຮົາຈະຕັດອອກເນາະ ເພື່ອບໍ່ໃຫ້ມັນສູງ ຫຼືວ່າບໍ່ໃຫ້ມັນຍາກ ເຮົາຍັດໃສ່ກະພາ. ບໍ່ໃຫຍ່ເນາະທຸກຄົນ. ເຮົາກິນກໍໄດ້ຍອດ ຫວານສົ້ມໆ. ຫຼັງຈາກນີ້ເຮົາກໍຊິຕັດອອກ ຫາງຂອງມັນນີ້ ມັນຍາວໂພດເນາະທຸກຄົນ. ເຮົາຊິຕັດແບບສັ້ນໆ ຫຼືວ່າຕັດສ່ຳພໍດີນີ້ແຫຼະ ເພາະວ່າຢູ່ເຮືອນເຮົາກໍຍັງປິດອອກຮາກ ພໍ່ຄ້າເຂົາບອກໃຫ້ເຮົາປິດ ຖ້າວ່າເຮົາບໍ່ປິດເຂົາຈະບໍ່ຊື້ ເຮົາຈຳເປັນຕ້ອງເຮັດຕາມເຂົາບອກ. ນີ້ ນຳກອງແບບນີ້ແຫຼະ. ຖ້າເຮົາເອົາແຄມຮຽບຮ້ອຍ ເຮົາກໍຊິເມືອກຸດມັນຕໍ່. ເຮົາຕັດກໍສຳເລັດຮຽບຮ້ອຍນີ້ ຕັດສ່ຳພໍດີ ເພື່ອບໍ່ໃຫ້ມີຮາກຂອງມັນ. ເຟືອງໄຮ່ກະເຈົ້າເນາະ ໄຮ່ອັນ ນີ້ ໂອ້ ບັນຍາກາດຕອນນີ້ກະເວລາ 3 ໂມງແລ້ວເນາະທຸກຄົນ. ເຮົາມາຢູ່ກາງໄຮ່. ແຄມຂອງເຮົາກະ ເຮົາກູ້ຮຽບຮ້ອຍເນາະ ບ່ອນທີ່ເຮົາປະ ຫຼືວ່າຕັດໄວ້ ແລ້ວກະຍັງບ່ອນທາງອີກ ເຮົາຍັງບໍ່ທັນໄປເອົາ ມີແຕ່ເຮົາຊິຍັດໃສ່ກະພາກ່ອນ. ນີ້ ຍັດໃສ່ກະພາເນາະ. ເອົາແຄມປະມານ 2 ຊົ່ວໂມງ. ຖ້າວ່າແຄມຫຼາຍນີ້ໄດ້ໄວ, ແຄມບໍ່ຫຼາຍເຮົາຈະໄດ້ຊ້າ. ຄັນວ່າຄົນຕັດໄວກະຊິໄດ້ໄວຄືກັນ. ຕັດແຄມກະຄ້າຍຄືອ້ອຍ. ເຮົາຕ້ອງລຽນໃຫ້ມັນສະເໝີກັນ, ຖ້າບໍ່ສະເໝີມັນຈະຍາກເວລາເຮົາເຈຍໄປ, ອາດມັນຈະທຳໃຫ້ເກາະແຖ ວກົກໄມ້ອີ່ຫຍັງ. ຍັງບໍ່ທັນເຕັມເນາະທຸກຄົນ ຍັງຫຼາຍຢູ່. ນີ້ ຕອນນີ້ກະເຮົາຍັດສຳເລັດຮຽບຮ້ອຍ ມີແຕ່ເຮົາຊິກຽມເມືອເນາະ. ເດີນທາງເມືອບ້ານເນາະທຸກຄົນ. ໂອ້ ເຈ້ຍແຄມໄປນຳ. ຕອນນີ້ກະຮອດ ໂຕໂອນຖືກກັບດັກນີ້. ໂອ້ ກັບດັກໃຜວະ ເຮົາກໍບໍ່ຮູ້ ມັນເນົ່າເບິດແລ້ວທຸກຄົນ. ນີ້ ປາໂຕ ສົງໄສຄືຈະແມ່ນແຫ້ວບ່າວຫຍັບ ເພິ່ນບໍ່ໄດ້ໄປຢາມດົນເລີຍ. ເບິ່ງມັນເນົ່າ ໃຫຍ່ເຕີບເດ້ໜູນີ້. ໂອ້ ບໍ່ແມ່ນໂຕໂອນ. ໂອ້ ໜ້າເສຍດາຍເນາະທຸກຄົນ. ນີ້ ເຮົາໄປເລາະຕັດແຄມກໍເລີຍເຫັນມັນ. ໂອ້ ເສຍດາຍໜູເດ້ ຂົນຂອງມັນ. ນີ້ ດຽວເຮົາຊິຫຼົກມັນໂຕນີ້ເນາະ. ເຄິ່ງໜຶ່ງເຮົາຫຼົກແລ້ວນີ້ ລືມຖ່າຍເນາະທຸກຄົນ. ແລ້ວກໍຈະມີອ້ອຍເຮົາຕັດ ອ້ອຍຂອງແມ່ປູກ. ເມື່ອຍຫຼາຍທຸກຄົນ ຂໍໂທດຂໍອະໄພ ບໍ່ໄດ້ຖ່າຍຕອນຕັດອ້ອຍເນາະ. ອັນນີ້ ນີ້ ຕອນນີ້ກໍຮອດສວນມັນຂອງເຮົາແລ້ວ. ນີ້ແຫຼະ ສວນມັນບໍ່ຫຼາຍ ເຮົາຫຼົກເຄິ່ງໜຶ່ງ ນີ້ ໂຕເຄິ່ງກາງເຮົາຫຼົກແລ້ວ. ຕັດລຳ ຕັດອອກລຳເພື່ອໃຫ້ເຮົາຫຼົກງ່າຍເນາະ. ໂອເຄ ມີແຕ່ເຮົາຊິຖ່າຍຕອນຍັດເນາະ. ມັນນີ້ແຫຼະອາຫານຫຼັກຂອງເຮົາ ຖ້າບໍ່ມີມັນອາດຈະບໍ່ໄດ້ກິນເຂົ້າ ເພາະວ່າບໍ່ມີເງິນຊິຊື້ເນາະ. ໂອ້ ຍັດບໍ່ໄດ້ແລ້ວບາດນີ້ ມັນເຕັມ. ຈະຍັດແບບນີ້ເລີຍ ສຽບໄວ້ຕັ້ງຂ້າງ ຄືບໍ່ໃຫ້ມັນຕົກ. ມັນເຮົາຫຼົກສອງກົກ. ໃສ່ແບບນີ້ເລີຍ. ຫົວນ້ອຍນີ້ເຮົາຈະລ້ຽງໃສ່ງົວເນາະ ເພາະວ່າເຮົາຊິຂູດກໍຂູດຍາກ ເພາະວ່າມັນນ້ອຍ. ນີ້ເຂົາເຈົ້າມາແຕ່ຫ້ວຍ ເຮົາມາເຈີຢູ່ນີ້ເນາະ. ນີ້ຈະມີເມຍບ່າວເປືອກ ເຂົາມາທາງນີ້ເນາະ ທາງເຮົາໄປເອົາແຄມ ຜັກກິນອ້ອຍ. Sangai tako hade.